ຫັ້ນແຫຼະ ວ່າ ອັນເປັນຜູ້ຊາຍນະ ຜູ້ຊາຍສ່ວນຫຼາຍນະ ມາຄອມເມັນວ່າຢ້ານປີງ ຂ້ອຍງົງອັນນີ້ແຫຼະ. ສ່ວນຫຼາຍເນາະ ມັນຈະເປັນຜູ້ຍິງຢ້ານແມ່ນບໍ່ພີ່ນ້ອງ ພວກປີງພວກງູ ຜູ້ຍິງມັນຈະຢ້ານ. ຖ້າວ່າເປັນຜູ້ຊາຍເວົ້າວ່າຢ້ານນີ້ ຂ້ອຍລະຟັງແລ້ວກະ ຮະ ຖ້າວ່າເຈົ້າໄປນຳຜູ້ສາວເນາະ ນີ້ພີ່ນ້ອງ ສົມມຸດ ຖ້າວ່າໄປນຳຜູ້ສາວແລ້ວ ໄປໃສ່ມອງນຳຜູ້ສາວນີ້ ຖ້າເຫັນປີງລອຍມາຈັບຜູ້ສາວນີ້ ແລ່ນໜີປະຜູ້ສາວນີ້ ຜູ້ສາວເຂົາບໍ່ເອົາໃດ໋ ແບບນີ້ນະ. ຖ້າວ່າເປັນຜູ້ຊາຍລະ ໂອ້ຍ ຂ້ອຍຢ້ານ. ກັບອີກຢ່າງ ອັນເຫັນອັນງູຕິດມອງສາວພຽວເນາະ ມີຄົນຄອມເມັນວ່າ ໂອ້ຍ ຕົວໃຜຕົວມັນ ຊິແລ່ນໜີປະຜູ້ສາວຫວາ ຖ້າໄປນຳຜູ້ສາວ ງູຕິດມອງ ປ່ອຍໃຫ້ຜູ້ສາວເອົາອອກເອງຫວາ ເຈົ້າບໍ່ຊ່ວຍຜູ້ສາວ ແລ່ນໜີປະຜູ້ສາວ ອັນນັ້ນເຂົາກໍບໍ່ເອົາເດີພີ່ນ້ອງເດີ. ພີ່ນ້ອງ ມື້ນີ້ອັນ ເຮົາຊິມາເວົ້າເລື່ອງຄຳຖາມຍອດຮິດກ່ຽວກັບການໃສ່ມອງເນາະ. ກໍຄືຄຳຖາມຍອດຮິດຄືຫຍັງ? ກໍຄືເລື່ອງປີງເນາະ. ເຫັນສາວພຽວລົງນ້ຳໃສ່ມອງນີ້ ຈາກຄຳຖາມໂຕນີ້ຈະມາປະຈຳ ມາຢູ່ເລື້ອຍ ແລະ ຖ້າສາວພຽວຕອບເປັນຕາມຄອມເມັນ ສາວພຽວຕອບບໍ່ເບິດຢູ່ແລ້ວເນາະ ເພາະວ່າມັນຫຼາຍແຮງ ສາວພຽວຕອບຜູ້ດຽວຕອບບໍ່ທົ່ວເຖິງ ຄືວ່າແຫຼະ. ເຮົາກໍເລີຍຊິມາເຮັດຄລິບເວົ້າບອກເນາະ. ປີງນີ້ແນ່ນອນຢູ່ແລ້ວພີ່ນ້ອງ ໃນນ້ຳຈືດນີ້ ມັນຈະມີຢູ່ແລ້ວລະ ປີງນະ ມີທົ່ວທຸກທີ່ຫັ້ນແຫຼະ ຖ້າປີງນີ້ນະ. ແຕ່ວ່າຜູ້ເຖົ້າເພິ່ນເວົ້າໃຫ້ຟັງເນາະ ປີງນີ້ ຊ່ວງຍາມໜາວນີ້ຈະບໍ່ຄ່ອຍມີ ຈັກເປັນຫຍັງເນາະ ເພິ່ນວ່າມັນບໍ່ຄ່ອຍມັກອາກາດເຢັນ ມັນຈະລົງໄປລີ້ຢູ່ຂີ້ຕົມ ຫຼືວ່າມັນກໍຈະຕຸຍ ຍາມໜາວນະ ແລ້ວກະມັນຈະໄປລີ້ໄປຄ້າຍໆ ມັນຄືເຂົ້າໄຫງ່ເຂົ້າຫຍັງສັກຢ່າງ ສາວພຽວກໍບໍ່ຈັກເນາະ. ແລ້ວກະມັນ ຖ້າວ່າວິດຊ່ວງຍາມໜາວ ມັນຈະອອກມາຊ່ວງຮ້ອນ ລະດູຮ້ອນມັນຈະອອກມາວາງໄຂ່ ແລະ ທີ່ມັນຂະຫຍາຍພັນຫຼາຍທີ່ສຸດຄືຍາມຝົນພີ່ນ້ອງ. ຍາມຝົນ ເວລາຝົນໃໝ່ ແລ້ວກະນ້ຳຖ້ວມ ມັນຈະມັກມານຳນ້ຳຖ້ວມ ປີງ ພີ່ນ້ອງສັງເກດດູ ນ້ຳຖ້ວມນັ້ນ ປີງຈະຫຼາຍແຮງທີ່ສຸດຊ່ວງນັ້ນ ຊ່ວງຝົນໃໝ່ ມັນຈະມາຊ່ວງນັ້ນ. ຖ້າວ່າເປັນຊ່ວງຍາມໜາວນີ້ ຄືສາວພຽວໃສ່ມອງເນາະ ຊ່ວງອັນໜາວໆນີ້ ສາວພຽວຈະໃສ່ມອງຢູ່ເລື້ອຍແມ່ນບໍ່? ພີ່ນ້ອງກໍຈະເຫັນສາວພຽວໃສ່ມອງ ມັນຈະບໍ່ມີເລີຍ. ກັບອີກຢ່າງ ຫ້ວຍທີ່ສາວພຽວລົງນະ ມັນບໍ່ມີ ອັນສາວພຽວສັງເກດແລ້ວ ອັນຊ່ວງຍາມຝົນກໍບໍ່ເຫັນ. ເພາະວ່າປີງນີ້ມັນຈະມັກຢູ່ນ້ຳຂຸ່ນ ແລະ ນ້ຳນິ່ງ ນ້ຳໄຫຼນີ້ມັນຈະບໍ່ຄ່ອຍມີ. ທີ່ວ່າສາວພຽວໃສ່ມອງນີ້ ນ້ຳກໍບໍ່ຄ່ອຍນິ່ງປານໃດເດ້ພີ່ນ້ອງ ມັນກໍຈະໄຫຼຄ່ອຍຢູ່ນະ. ແຕ່ວ່າຊ່ວງຍາມຝົນກໍບໍ່ເຫັນໃດ ມັນກໍຈະມີເປັນບາງໝ່ອງຄືກັນ ແຕ່ວ່າທີ່ສາວພຽວລົງກໍຕັ້ງແຕ່ໃດກໍບໍ່ເຫັນ. ກັບອີກຢ່າງ ບາງຄົນກໍວ່າມີທັງເວົ້າລາມົກແດ່ເນາະ ອັນກ່ຽວກັບປີງ ມັນເຂົ້າຈັ່ງຊັ້ນຈັ່ງຊີ້ຫັ້ນນະ. ສາວພຽວກໍບໍ່ແມ່ນເດັກນ້ອຍເນາະ ສາວພຽວກໍຕ້ອງເຊຟຕີ້ຢູ່ແລ້ວ ເຮົາກໍບໍ່ຕ້ອງລົງລາຍລະອຽດວ່າເຮົາເຊຟແບບໃດ ເຮົາກໍບໍ່ແມ່ນເດັກນ້ອຍປະສີປະສາ ພີ່ນ້ອງຊິບໍ່ຮູ້ວ່າ ເຮົາກໍຕ້ອງເຊຟຕີ້ເຈົ້າຂອງ. ແຕ່ວ່າຄັນວ່າ ອັນວ່າມັນບໍ່ມີນະ ສາວພຽວກໍບໍ່ໄດ້ປະໝາດເນາະ ເຮົາກໍເຊຟເຈົ້າຂອງ ຈັກມີບໍ່ມີ ເຮົາກໍບໍ່ຮູ້. ແຕ່ວ່າສັງເກດໜອງທີ່ສາວພຽວລົງໃສ່ມອງນີ້ ສາວພຽວບໍ່ຄ່ອຍເຫັນປີງຫັ້ນນາ. ແຕ່ວ່າຄືຕາມຂໍ້ມູນທີ່ສາວພຽວເວົ້າລະ ຖ້າໃຜບໍ່ເຊື່ອກໍໄປຫາເສີດເບິ່ງ ເພິ່ນວ່າຍາມໜາວນີ້ມັນຈະບໍ່ຄ່ອຍມີ ປີງບໍ່ຄ່ອຍອອກມາ ທີ່ມັນຈະຫຼາຍສຸດກໍຄືຊ່ວງຝົນ ຝົນມາໃໝ່ນັ້ນລະມັນຈະມີຫັ້ນນະ. ທີ່ເພິ່ນຖາມມານີ້ກະ ສຳລັບສາວພຽວນະ ກໍຄືໃຊ້ຊີວິດແບບນີ້ ລົງນ້ຳລົງໃນປົກກະຕິຢູ່ແລ້ວ ກໍຄືພໍ່ແມ່ເພິ່ນປູກຝັງມາແບບນີ້ ສາວພຽວກໍເລີຍເປັນຄົນທີ່ມັກຫາຢູ່ຫາກິນ. ເພາະມີຄົນຖາມມາວ່າ ສາວພຽວຄືອັນເຫັນເຈົ້າແຕ່ເຈົ້າຜູ້ດຽວໃສ່ມອງຫາກິນ ຜູ້ອື່ນເດ ຄືບໍ່ເຫັນຫາ ເຂົາກໍຫາຢູ່ເດ້ພີ່ນ້ອງ ແຕ່ສາວພຽວບໍ່ໄດ້ຖ່າຍໃຫ້ເຫັນ. ເຂົາຫາຢູ່ທາງເທິງ ເພາະວ່າມັນຫ້ວຍທີ່ສາວພຽວໃສ່ມອງມັນຍາວແຮງພີ່ນ້ອງ ເຂົາຫາຢູ່ທາງເທິງພຸ້ນ. ສ່ວນຫຼາຍກໍເປັນຜູ້ຊາຍແຫຼະເຂົາຫາ ຜູ້ຍິງອັນຫາກໍແທບຈະບໍ່ມີ ສ່ວນມາກມີແຕ່ສາວພຽວ. ສາວພຽວຈະເປັນຄົນລຸຍໆ ມັກຫາຢູ່ຫາກິນ ໃສ່ເບັດໃສ່ມອງຢູ່ແລ້ວເນາະພີ່ນ້ອງ. ກໍຄົນຫາກໍມີ ແຕ່ເຮົາບໍ່ໄດ້ໄປຖ່າຍ ເພາະຫ້ວຍມັນຍາວ ເຂົາກໍຫາຢູ່ໝ່ອງຂອງເຂົາ ເຮົາກໍຫາຢູ່ໝ່ອງຂອງເຮົາຫັ້ນນາ. ກັບອີກຢ່າງອີກ ຈໍລະເຂ້ ຈັກເວົ້າຫຼິ້ນເວົ້າອີ່ຫຼີ ສາວພຽວບໍ່ຈັກອັນນີ້. ແຕ່ວ່າຊຸເຈົ້າຖາມ ກ່ອນທີ່ຖາມກະ ສາວພຽວມີຈໍລະເຂ້ບໍ່ ບໍ່ຢ້ານຈໍລະເຂ້ບໍ່ນະ? ຈັກເວົ້າຫຼິ້ນເວົ້າຫົວ ຂ້ອຍກໍບໍ່ຮູ້. ແຕ່ວ່າກ່ອນທີ່ຖາມກະຖາມແນວມັນເປັນໄປໄດ້ແດ່ ມັນກໍບໍ່ມີອັນດອກຈໍລະເຂ້ນະ ມັນບໍ່ໄດ້ມີທຸກທີ່ທຸກໝ່ອງເນາະພີ່ນ້ອງ. ຖ້າມັນມີທຸກທີ່ ຄົນເຮົາກະດຳລົງຊີວິດຫາຢູ່ຫາກິນບໍ່ໄດ້ແຫຼະເນາະ ແຖວບ້ານເຂົາກະຫາຢູ່ຫາກິນບໍ່ໄດ້ ມັນບໍ່ໄດ້ຢູ່ທຸກທີ່ປານນັ້ນ ອັນຈໍລະເຂ້ນີ້. ຂ້ອຍຢາກຫົວອັນນີ້ ຖ້າວ່າປີງ ງູ ແນວອື່ນ ຂ້ອຍພໍເຂົ້າໃຈໄດ້ ຫຼືວ່າສິ່ງທີ່ມອງບໍ່ເຫັນນະ ເຮົາເຂົ້າໃຈໄດ້ໂຕນັ້ນນະ. ຈໍລະເຂ້ນີ້ຂ້ອຍຢາກຫົວແຮງ ມັນບໍ່ໄດ້ມີທຸກພື້ນທີ່ໃດ໋ພີ່ນ້ອງເອີຍ. ຫັ້ນແຫຼະ ວ່າ ອັນເປັນຜູ້ຊາຍນະ ຜູ້ຊາຍສ່ວນຫຼາຍນະ ມາຄອມເມັນວ່າຢ້ານປີງ ຂ້ອຍງົງອັນນີ້ແຫຼະ. ສ່ວນຫຼາຍເນາະ ມັນຈະເປັນຜູ້ຍິງຢ້ານແມ່ນບໍ່ພີ່ນ້ອງ ພວກປີງ ພວກງູ ຜູ້ຍິງມັນຈະຢ້ານ. ຖ້າວ່າເປັນຜູ້ຊາຍເວົ້າວ່າຢ້ານນີ້ ຂ້ອຍລະຟັງແລ້ວກະ ຫຶ ຖ້າວ່າເຈົ້າໄປນຳຜູ້ສາວເນາະ ນີ້ພີ່ນ້ອງ ສົມມຸດ ຖ້າວ່າໄປນຳຜູ້ສາວແລ້ວ ໄປໃສ່ມອງນຳຜູ້ສາວນີ້ ຖ້າເຫັນປີງລອຍມາຈັບຜູ້ສາວນີ້ ແລ່ນໜີປະຜູ້ສາວ ຜູ້ສາວເຂົາບໍ່ເອົາໃດ໋ ແບບນີ້ນະ. ຖ້າວ່າເປັນຜູ້ຊາຍລະ ໂອ້ຍ ຂ້ອຍຢ້ານ. ກັບອີກຢ່າງ ອັນເຫັນອັນງູຕິດມອງສາວພຽວເນາະ ມີຄົນຄອມເມັນວ່າ ໂອ້ຍ ຕົວໃຜຕົວມັນ ຊິແລ່ນໜີປະຜູ້ສາວຫວາ ຖ້າໄປນຳຜູ້ສາວ ງູຕິດມອງ ປ່ອຍໃຫ້ຜູ້ສາວເອົາອອກເອງຫວາ ເຈົ້າບໍ່ຊ່ວຍຜູ້ສາວ ແລ່ນໜີປະຜູ້ສາວ ອັນນັ້ນເຂົາກໍບໍ່ເອົາເດີພີ່ນ້ອງເດີ. ເປັນຜູ້ຊາຍແບບ ສ່ວນຫຼາຍສາວພຽວເຫັນເນາະ ຕາມພໍ່ສາວພຽວ ສະໄປພໍ່ ຫຼືວ່າເປັນຜູ້ຊາຍນຳບ້ານ ສ່ວນຫຼາຍເຂົາເຈົ້າຈະບໍ່ຢ້ານນະພີ່ນ້ອງ ບໍ່ຢ້ານງູ ບໍ່ຢ້ານປີງ. ແຕ່ວ່າ ຄືວ່າແຫຼະ ຄວາມຢ້ານນີ້ກະ ມັນກະບໍ່ເລືອກເພດດອກພີ່ນ້ອງ. ບາງຄົນ ເພດຊາຍເພດຍິງເພິ່ນກະຢ້ານເບິດຫັ້ນແຫຼະ ແຕ່ວ່າມາສະແດງອອກໃຫ້ຜູ້ຍິງເຫັນນະ ຮູ້ ມາສະແດງອອກວ່າໃຫ້ຜູ້ຍິງຮູ້ວ່າເຈົ້າຢ້ານນະ ຜູ້ຍິງເຂົາກະ ອີ່ຫຍັງເກາະ ຊິເພິ່ງພາໄດ້ບໍ່ຫັ້ນນະ. ເວລາສົມມຸດຂ້ອຍໄປໃສ່ມອງກັບເຈົ້ານີ້ ງູຕິດມອງ ຫຼື ປີງຈັບນີ້ ເຈົ້າຊິແລ່ນໜີປະຂ້ອຍ ຂ້ອຍບໍ່ເອົາເດີ ແບບນີ້ຫັ້ນນະ. ອັນເວົ້າພື້ນວ່າ ສົມມຸດວ່າພີ່ນ້ອງ ກັບອີກຢ່າງກະ ຄວາມຢ້ານງູເນາະ ສາວພຽວຢ້ານເດ້ ເປັນຫຍັງສາວພຽວຄືເອົາອອກໄດ້ຢູ່ນຳມອງ? ເພາະວ່າໃນສະຖານະການນັ້ນເຮົາຢ້ານຢູ່ ຖ້າເຮົາບໍ່ເອົາອອກເອງ ໃຜຊິມາຊ່ວຍເຮົາ ແມ່ນບໍ່ພີ່ນ້ອງ? ຄວາມຢ້ານນີ້ເຮົາຕ້ອງອົດເອົາ ອົດເອົາໄດ້ບໍ່? ຢ້ານນີ້ ແຕ່ວ່າເບິ່ງງູຕິດມອງ ເຮົາກໍເບິ່ງວ່າເປັນງູມີພິດຫຼືບໍ່ມີພິດ ກັບອີກຢ່າງກໍງູບໍ່ມີພິດແຫຼະ ແລ້ວກໍມັນຕຸຍໄປແລ້ວ ສາວພຽວຈັບ ຮີດອອກເລີຍ ຢ້ານໄດ໋ພີ່ນ້ອງ ຢ້ານ ແຕ່ສາວພຽວເອົາອອກໄດ້ ເປັນຫຍັງ? ເຮົາຕ້ອງໃຈແຂງ ຕ້ອງກຳຈັດຄວາມຢ້ານໃຫ້ໄປໃຫ້ໄດ້. ຖ້າເຮົາບໍ່ເຮັດ ບໍ່ດຶງມັນອອກໃນສະຖານະການນັ້ນ ກໍຄືບໍ່ມີໃຜຊ່ວຍເຮົາ ເຮົາຕ້ອງເຮັດເອົາເອງ ເຫັນບໍ່? ຫັ້ນແຫຼະ ສາວພຽວກໍຢ້ານ ແຕ່ສາວພຽວເປັນຫຍັງກໍເຮັດໄດ້ ຄືວ່າລະ ໃຈໃຜໃຈມັນ ໃຈແຕ່ລະຄົນມັນບໍ່ຄືກັນເນາະ. ບາງຄົນກໍແບບວ່າບໍ່ເອົາເລີຍ ບໍ່ເອົາ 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 ບໍ່ໄດ້ກິນກໍບໍ່ກິນຫັ້ນນາ. ສາວພຽວພັດບໍ່ໄດ້ເດ້ ສາວພຽວເປັນຄົນໃຈນັກເລງເນາະ ຖ້າຢ້ານສາວພຽວ ແຕ່ສາວພຽວກໍສູ້ຫັ້ນນະ ເຂົ້າໃຈບໍ່? ມັນຈະເປັນປະເພດນັ້ນຫັ້ນແຫຼະ. ມາເວົ້າໃຫ້ຟັງ ປີງນີ້ມັນຈະມີຊ່ວງລະດູໃດ ຖ້າໃຜບໍ່ເຊື່ອສາວພຽວກໍໄປເສີດເບິ່ງເດີພີ່ນ້ອງ. ສາວພຽວສັງເກດ ຖ້ານ້ຳຖ້ວມນາສາວພຽວປີກາຍນີ້ ປີງຫຼາຍແທ້ ແຕ່ສາວພຽວລົງໃສ່ມອງໄດ້. ມັນເປັນຈັ່ງຊັ້ນ ສາວພຽວວ່າອັນນັ້ນ ບໍ່ຄ່ອຍຢ້ານ ສາວພຽວນະ. ກັບອີກຢ່າງເປັນຄົນແບບລຸຍໆແດ່ຫັ້ນນະ ບໍ່ຄ່ອຍຢ້ານ. ມັນຈະຊ່ວງລະດູຝົນ ພີ່ນ້ອງຈະໄປສັງເກດໂລດ ເພາະວ່າຄຳຖາມນີ້ກໍຍອດຮິດອີ່ຫຼີ ລົງອັນໃສ່ມອງຍາມໃດຈະມາໂລດຄຳຖາມນີ້. ແລ້ວກໍນັ້ນແຫຼະ ເວົ້າເລື່ອງລາມົດຫັ້ນຈັ່ງຊີ້ ມັນເຂົ້າຈັ່ງຊັ້ນຈັ່ງຊີ້. ເຮົາບໍ່ແມ່ນເດັກນ້ອຍ ເຮົາຮູ້ຈັກຢູ່ອັນນັ້ນນະ ເຮົາເຊບເອົາຢູ່ແລ້ວລະ. ແຕ່ວ່າໜອງທີ່ສາວພຽວລົງກໍບໍ່ຄ່ອຍເຫັນປີງ ພີ່ນ້ອງ. ເອົ້າ ເວົ້າສູ່ກັນຟັງເນາະພີ່ນ້ອງ ຈະໄດ້ຫາຍຂ້ອງໃຈກັນວ່າມີຫຼືບໍ່ມີຫັ້ນນະ. ບາງເທື່ອສາວພຽວຕອບບໍ່ເບິດທຸກຄົນ ເລີຍເວົ້າສູ່ກັນຟັງ. ນັ້ນແຫຼະພີ່ນ້ອງ ຫັ້ນແຫຼະ. ສຳລັບມື້ນີ້ກະຂໍຕົວລາໄປກ່ອນນະພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.